ວ່າຕ້ອງຂຸດກ່ອນແຫຼະ. ຢ້ານວ່າ ຈັກໜ້ອຍລະເບີດຕຸ່ມ. ມີຢູ່ບໍ່ຄົນໃນບ້ານນີ້ກັບພໍ່ນີ້? ມີເດ້. ເອົາໄປສັບມັນນີ້ໄດ໋. ໂດຍ. ໄດ້ຕາຍຍ້ອນ. ບໍ່? ຄັນດັງໄຟບໍ່ໄດ້ສັບນີ້ ຢ້ານລະເບີດຫັ້ນແຫຼະ. ອໍ ເຮົາຕ້ອງຂຸດເບິ່ງກ່ອນ. ໂດຍ ຂຸດເບິ່ງກ່ອນ. ດັງໄຟກ່ອນພີ່ນ້ອງເອີຍ ບໍ່ໄດ້ມີຄວັນຟືນຄວັນໄຟໄດ໋ ຢູ່ໃກ້ແຄມປ່າຊ້ຳ ຕອນຄ່ຳຕອນຄືນ ພໍເສືອບໍ່ອອກມາເນາະ. ໂດຍ. ນອນມັນກໍຊິຫຼັບ ເສືອດຶງອອກ ໂອ້ຍ ບໍ່ໄດ້ເດ້. ພໍເສືອມັນອອກມານີ້. ບໍ່ ແຕ່ກີ້ຫັ້ນແມ່ນອີ່ຫຼີເດ້ ເສືອນະ. ມີບໍ່? ມີແຫຼະ. ໂອ້ ເຂົາແຕ່ກີ້ເຂົາຕັ້ງເຮືອນ ໂອ້ ເສົາຊັ້ນຊ່ຳນີ້ເຂົາບໍ່ໄດ້ຕັ້ງ. ແຕ່ກີ້ຫັ້ນ ເຂົານອນກະເຂົາເຮັດເປັນ ເອົາດາບ ເຮັດຄືດາບຫັ້ນແຫຼະ. ເອົາ ພີ່ນ້ອງເອີຍເນາະ ນີ້ກະຖືວ່າຍັບຍ້າຍໃຊ້ສອຍມາແລ້ວເນາະ ທາງອ້າຍເຈືອງ. ປາໂທ້ ພີ່ນ້ອງເອີຍ ຄ່ຳມືດເດ້ເນາະ ສຽງລູກໄຫ້ແຊວໆຢູ່ດອກກັບບັດນີ້ ຟືນຫຍັງກະຂົນມາຮຽບຮ້ອຍມື້ນີ້ເນາະ. ອາກາດເຢັນຊ້ຳພີ່ນ້ອງເອີຍ ມານອນຄືນແລກເດ້ມື້ນີ້ເນາະ ແຕ່ມື້ນີ້ເປັນມື້ຫວຍອອກຊ້ຳພີ່ນ້ອງເອີຍ ຈັກຊິອອກເລກຫຍັງມື້ນີ້ເນາະ. ຈັ່ງໃດກໍຖາມເບິ່ງທາງອ້າຍເຈືອງນຳກັນນັ້ນແຫຼະເນາະ ເພື່ອເພິ່ນເຂົ້າຟົງເຂົ້າຝັນກ່ອນໜ້ານີ້ພີ່ນ້ອງເອີຍ. ໂອ້ຍ ໃສ ຢູ່ກັບໃຜລູກ ຢູ່ກັບໃຜນະ? ຢູ່ຄົນດຽວ. ເອົ້າ ແມ່ເພິ່ນເດ້ອະ? ຈັກແມ່ເພິ່ນໄປໃສ. ອໍ ແລ່ນເຂົ້າປ່າໄປຈັກເນາະ. ໂອ້ ສະບາຍດີ ສະບາຍດີເນາະ. ໂອ້ ລູກລາວໄຫ້. ເອົາ ເອົາ ຈະ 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 ເອີຍ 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 ແມ່ເພິ່ນບໍ່ຢູ່ເນາະ. ເອົາ ເອົາ ຖືວ່າຂົນຟືນຂົນຫຍັງມາແລ້ວນີ້ພີ່ນ້ອງເອີຍ. ໂອ້ ອໍ ອັນນີ້ກໍໃຊ້ເປັນບ່ອນຝາພື້ນເລີຍເນາະ. ໂອ້ ຂົນມາຫຼາຍເຕີບແລ້ວພີ່ນ້ອງເອີຍເນາະ ຟືນເນາະ ແຕ່ວ່າຍັງບໍ່ໄດ້ເກັບ ແບບວ່າໃຫ້ມັນເຂົ້າທີ່ເຂົ້າທາງເນາະ ເພາະວ່າຫາກະຂົນມາ. ໂດຍ ອາກາດເຢັນຈ້ອຍໆ ພີ່ນ້ອງເອີຍເນາະ. ເນາະ ນີ້ແຫຼະ ໂອ້ ປະຕູກໍໃສ່ຮຽບຮ້ອຍພີ່ນ້ອງເອີຍ ປະຕູໄມ້ເນາະ ລາວເຮັດເປັນໄມ້. ໂຕ ຄັກປານຫຍັງແລ້ວບາດນີ້ ນອນອຸ່ນຊຸຍໆແລ້ວບາດນີ້ເນາະ. ໂຕ ໄມ້ກໍມາແລ້ວ ເອົາ ດຽວໄປເບິ່ງໄມ້ກ່ອນພີ່ນ້ອງເອີຍ ໄມ້ກໍແກ່ມາຮຽບຮ້ອຍເນາະ. ຄົບແລ້ວບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ໂຕ ໄມ້ 48 5 ແມັດ 5 ແມັດເນາະ ໄມ້ຢ່າງງາມເລີຍພີ່ນ້ອງເອີຍ. ນີ້ ມາຮຽບຮ້ອຍເນາະ ຍັງຄົບແລ້ວບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ ແຕ່ວ່າໜ້າຈະຍັງເນາະ ແປ້ນເບິ່ງຊົງ. ມາເທື່ອເລັກເທື່ອນ້ອຍພີ່ນ້ອງເອີຍ ໃກ້ຊິເປັນຈິງແລ້ວເນາະ ເສົາທາງນີ້ກໍຍັງລັອກໄວ້ຢູ່ພີ່ນ້ອງເອີຍ. ຂົນມານອນຄືນແລກພີ່ນ້ອງເອີຍ ທາງອ້າຍເຈືອງເນາະ ເຢັນຈ້ອຍໆ ຈຸຟືນຈຸໄຟແຫຼະ ຕອນຄ່ຳຕອນຄືນ ມັນຈັ່ງອຸ່ນເນາະ. ນີ້ ພີ່ນ້ອງເອີຍ ເຂົ້າບໍ່ນີ້ນະ? ເຂົ້ານີ້ເນາະ. ຄືຊິແມ່ນສີເອົານີ້ ອັນນີ້ນ້ຳ ອັນນ້ຳນີ້ຕັກໃຫ້ໃສເຈືອງ? ນ້ຳເອື້ອຍພອນຫົດຜັກ ແລ້ວກະລາວໂຍນທໍ່ໄປພີ້ເລີຍ ເຮົາກະ ລາວໃຫ້ຕັກ. ລາວຫົດຜັກ ລາວໂຍນທໍ່ມາພີ້ ແລ້ວກໍອັນນັ້ນເລີຍ. ໂອ້ ເອົ້າ ເມຍເຈົ້າພຸ້ນໄດ໋ ເມືອແບກມາແຕ່ພຸ້ນເດ້ນີ້ນະເນາະ. ໂອ້ ແບກມາແຕ່ເຮືອນເກົ່າພຸ້ນຈັກ ພໍຈັ່ງວ່າລູກລາວໄຫ້ແອໆຢູ່ບໍ່? ແບກມາໃສນະ? ມາເຮືອນເກົ່າພຸ້ນບໍ່? ໂດຍ. ໂອ້ຍເນາະ ຄ່ຳມືດນະ ຍັງບໍ່ທັນຢາຄົນຢູ່. ຟືນພີ່ນ້ອງເອີຍ ອັນນີ້ຄືຟືນເນາະ. ໂຕ ໄຫ້ແລ້ວ ລູກເຈົ້າໄຫ້ແລ້ວ. ລູກໄຫ້ແລ້ວເນາະ. ໄປ ເອົາລູກບັດນີ້ເນາະ. ໂດ ໃຈ ປ້າ ຜູ້ບ່ອນຢູ່ບ່ອນນອນລາວ ເປັນຕານອນແລ້ວບັດນີ້ເນາະ ມີຜ້າຫົ່ມຜ້າແພລະ ໄຄແດ່ແລ້ວເນາະ. ມີເຂົ້າສອບໃຫຍ່ອີກບາດນີ້ເນາະ. ເອົາ ເຢັນຈ່ອຍໆ. ຊິຈູດຢາກັນຍຸງບໍ່? ໂດຍ ຍຸງມັນຫຼາຍ ຍຸງມັນຫຼາຍ. ເອົາໄວ້ໄກໆລູກເດີ. ໂດຍ ມັນອັນນັ້ນ ຢ່າວ່າມັນໝິ່ນຂິວເດ້ ເອົາໄວ້ໄກໆ ເພາະວ່າຍຸງ ພີ່ນ້ອງເອີຍເນາະ. ຕ້ອງກາງມຸ້ງ ຍັງບໍ່ໄດ້ກາງມຸ້ງຈັກ ຍັງຢູ່. ຕ້ອງກາງມຸ້ງກ່ອນເດີ ຫາໝ່ອງກາງມຸ້ງກ່ອນ. ຈູດຢາກັນຍຸງກ່ອນເນາະ ໄປຫາກາງມຸ້ງກາງຫຍັງ. ໂອ້ ເຢັນແດ່ເດ້ ຄ່ຳມາເຢັນແດ່ເດ້ນີ້ ແຕ່ວ່າງຽບສະຫງັດເນາະມື້ນີ້ເນາະ ບໍ່ມີລົມພີ່ນ້ອງເອີຍ. ນີ້ ສັງເກດເບິ່ງໃບໄມ້ ບໍ່ຕີງເລີຍ ແບບຊື່ໆຢູ່ນະ ແບບໃບໄມ້ບໍ່ຕີງເລີຍ. ໂດຍ ບໍ່ມີລົມເນາະມື້ນີ້. ໂດຍ ແປກພີ່ນ້ອງເອີຍ. ເອົາເນາະ. ຊິເຮັດຫຍັງອັນນີ້ ໝ່ອງນີ້ນະ? ໝ່ອງໃດ? ອັນນີ້ລະ. ບໍ່ ຕົວນີ້ປະນີ້. ຮະ? ຕົວນີ້ປະນີ້. ບໍ່? ໂດຍ. ຊິຫາຟືນເຂົ້າມາໄວ້ຕາລ່າງນີ້ບໍ່ ຫຼືວ່າຈັ່ງໃດ? ອັນນີ້ນະ. ຮະ? ອື່ນກ່ອນເນາະ. ນີ້ມັນຄ່ຳມັນມືດນະ. ໃສ່ ອັດປະຕູ. ຮະ? ຫານີ້ອັດປະຕູ. ອັດຕົວໃດ? ອັນຂ້າງໃນຫັ້ນບໍ່? ບິນໄປບິນມາ. ໂດຍ ຫາກະເຮັດແລ້ວນີ້ບໍ່? ໂດຍ. ໂອ້ ຕະປູສອດຈຸກຈະໄດ້ຢູ່ນີ້ ເບິ່ງໆໆເນາະ. ໂດຍ. ຕະປູຈົນວ່າທະລຸພີ່ນ້ອງເອີຍ ເນາະ. ແລ້ວຄັກແລ້ວວ່າ ທາງນັ້ນນະ ທາງເຮືອນ ອັນພໍ່ເຮືອນແມ່ນະ? ໂດຍ ແລ້ວ ແລ້ວຮຽບຮ້ອຍແລ້ວ. ໂດຍ. ຕົກແຕ່ງຮຽບຮ້ອຍ. ໂດຍ. ໄດ້ສະຫຼຸບໄດ້ເທົ່າໃດບາດນີ້ ຄ່າດອງບາດນີ້? ຄ່າດອງເພິ່ນວ່າ ທາງຜົວລາວຫັ້ນໃຫ້ 7 ລ້ານ. ຕໍ່ 7 ລ້ານບໍ່ບາດນີ້? ໂດຍ ແຕ່ວ່າພໍ່ທາງເຈົ້າສາວຫັ້ນວ່າບໍ່ໄດ້ເດ້ ຂໍ 13 ລ້ານ ບັດເພິ່ນໃຫ້ 11. ບໍ່? ໂດຍ. 11 ໃຫ້ 11 ຕິ? ໂດຍ. ວ່າທີແລກວ່າ 7 ເນາະ. ໂດຍ. ແລ້ວມາຊິຂໍ 13 ແລ້ວທາງນັ້ນເພິ່ນໃຫ້ 10 ໃຫ້ 11. ໂດຍ. ຕໍ່ລອງກັນພີ່ນ້ອງເອີຍເນາະ. ນີ້ແຫຼະ ໄຫວ້ຂໍຮຽບຮ້ອຍເນາະ. ຖືວ່າບໍ່ໄດ້ມີຫຍັງແລ້ວ ມື້ອື່ນນີ້ກະເນາະ. ໂດຍ. ເສັດສິ້ນຮຽບຮ້ອຍພີ່ນ້ອງເອີຍ ຂ້າໝູຂ້າຫຍັງຮຽບຮ້ອຍເນາະ. ໂດຍ. ກິນລາບໝູອີ່ມພີ່ນ້ອງ ມື້ນີ້ເຮັດເລືອດແປງຍັງບໍ່ຈັກ. ບໍ່ ແກງຊື່ໆ. ແກງເອົາບໍ່? ໂດຍ. ເຫັນວ່າ ຢ້ານວ່າເຮັດເລືອດແປງສົດວະເນາະ. ອາກາດມື້ນີ້ກະເຢັນຢູ່ ແຕ່ວ່າບໍ່ລົມ ກະຈັ່ງວ່າຊິໄຄກວ່າມື້ຄືນນີ້ບໍ່ຈັກເນາະ. ມື້ຄືນນີ້ມັນຢາກເຢັນແຮງກວ່ານີ້ ເພາະມັນມີລົມເດ້. ໂດຍ. ອັນນີ້ກະຈັ່ງວ່າເນາະ ມັນກະທັນໄດ້ມີລົມມາ. ຕ້ອງຈຸໄຟນຳ ມັນຈັ່ງອຸ່ນ. ໂດຍ. ແລ້ວກະມັນຈັ່ງອັນນີ້ ຈັ່ງອູດຍຸງນຳ. ໂດຍ. ຄັນເຮົາບໍ່ຈຸໄຟ ມັນບໍ່ອູດຍຸງນະ. ໂດຍ. ເນາະ ມັນອູດຍຸງນຳ. ອັນນີ້ຊິເຮັດອັນວ່າໂຕອັນໄລ່ປະຕູ ຊິຂັດຂ້າງໃນແລ້ວຫວາ? ບໍ່ ແຕ່ວ່າຢ້ານປະຕູນີ້ບິນໄປບິນມາແບບນີ້. ເວລາເຮົາໄປໃສມາໃສ ເຮົາຕ້ອງອັດທາງນອກນີ້ແຫຼະ. ອັນນີ້ຊິໃສ່ທາງນອກບໍ່? ໃສ່ທາງໃນໂຕນີ້. ທາງໃນກ່ອນບໍ່? ທາງນອກຍັງບໍ່ມີ. ອໍ. ຍັງບໍ່ມີເຫຼັກອັດ. ໂດຍ. ນີ້ໃສ່ຂ້າງໃນກ່ອນ. ໂດຍ. ເຮັດປະຕູ ລັອກປະຕູກ່ອນ. ອໍ ເຈົ້າຊິຄັດໄວ້ແບບນັ້ນກ່ອນ. ໂດຍ. ອໍ ສະເພາະອັນນັ້ນ ໝ່ອງນັ້ນ ເພາະມັນບໍ່ຕີກັບຄືນມານັ້ນ. ໂດຍ. ຍາວໂພດ. ຍາວໂພດ. ໂດຍ. ພື້ນດົວກັບຜູ້ເຕັມຢູ່ພີ່ນ້ອງເອີຍ. ໃສ່ລໍ້ບໍ່ມານີ້? ບໍ່ ຈ້າງເດັກນ້ອຍ 10 ພັນ. ບໍ່? ໂດຍ. ຈ້າງເດັກນ້ອຍ 10 ພັນ. ໂດຍ. ຂົນມານີ້. ໂດຍ. ສາມຄົນ ເດັກນ້ອຍ ສາມຄົນ. ໂດຍ. ອ່ານຂົນມາເນາະ. ກໍຍັງດີນະ ເພິ່ນຍັງຂົນມາໃຫ້ 10 ພັນນີ້ ພີ່ນ້ອງເອີຍ. ນີ້ແຫຼະ ເດັກນ້ອຍເນາະ. ຮະ ນາຍຊ່ວຍກໍຍ້ອນຕາມິງ. ໃຫ້ເລກບໍ່? ໃຫ້ເລກບໍ່? ບໍ່ແມ່ນ. ບໍ່ແມ່ນບໍ່? ໂດຍ. ເອົາເລີຍ ເຮີ້ຍ ມາ ມັນຊິໄດ້ເລກຊິອອກມື້ນີ້ຊ້ຳບໍ່ນອນ ຊິທັນໄດ້ນອນຝັນຊ້ຳບໍ່ມື້ນີ້? ໂດຍ. ຮະ? ກໍຝັນຢູ່ແນ່. ຝັນມື້ໃດນະ? ຝັນວ່າບອກບ່າວລາວແລ້ວ. ບອກວ່າ? ວ່າ ຝັນວ່າໄດ້ຈັບປືນໄປຍິງນົກ. ຈັບປືນໄປຍິງນົກ. ໂດຍ. ປືນນະຊິແປເປັນຫຍັງດີບາດນີ້ພີ່ນ້ອງ? ແປວ່າງູຫັ້ນແຫຼະ. ຮະ? ແປວ່າງູຫັ້ນແຫຼະ. ປືນນີ້ແປວ່າງູບໍ່? ໂດຍ. ຄືວ່າແປວ່າງູເຮີ້ຍ? ເອົ້າ ປືນນີ້ມັນຕ້ອງ ປືນນີ້ຕ້ອງ ເວລາຄົນເຮົານີ້ຢ້ານນີ້ ຢ້ານງູກໍຄືຢ້ານປືນ. ຢ້ານງູກໍຄືຢ້ານປືນ. ແມ່ນ. ເພາະວ່າປືນກັບງູນີ້ມັນມີພິດເດ້ເນາະ. ໂດຍ. ປືນມັນຍິງຕາຍໄວບໍ່? ແມ່ນ. ງູມັນມີພິດ. ແນວນັ້ນເດ້ ເຮົາຄິດ. ເນາະ ເຂົ້າໃຈແປຕົວນີ້ ຈັກວ່າແມ່ນອີ່ຫຍັງເນາະ. ໂດຍ. ເລກງູນີ້ພີ່ນ້ອງເອີຍ. ບາ ສ່ຽງໃຈຈັກ 10 ພັນກ່ອນນະຊັ້ນ. ຂ້ອຍກໍຢາກໃສ່ຢູ່. ງູເນາະ ແຕ່ຍັງບໍ່ທັນໄປໃສ່ອີກ. ໂດຍ. ງູນີ້ມັນບໍ່ໄດ້ອອກແຕ່ເຫິງເລີຍເດ້ນີ້. ໂດຍ. ລອງໄປໃສ່ກ່ອນພີ່ນ້ອງເອີຍເນາະ. ນີ້ງູວ່າແມ່ນອີ່ຫຼີບໍ່ເນາະ ເນາະ. ລູກສາວຂ້ອຍກໍບອກງູ ງູແຕ່ດົນແລ້ວເດ້ ຍັງບໍ່ເຫັນອອກຢູ່. ບອກງູມາ 3 ເດືອນແລ້ວ. ເຢັນເດ້ພີ່ນ້ອງເອີຍ ເຢັນຈ້ອຍໆ. ຂຶ້ນຕອກປະຕູກ່ອນ. ໂດຍ ຕອກເລີຍ ຕອກເລີຍ. ຕາຕະບາຍ ຕາຕະບາຍ ຈຶກ. ດູກ່ອນ ຈັ່ງມາຂ້າງນອກ ແຕ່ວ່າເຮົາຕ້ອງເອົາຕົວທັບແນ່ເນາະ. ນີ້ກໍໃສ່ ພໍໄດ້ຍຶດ ພໍໃຫ້ມັນລົມມັນຕີເນາະ. ໂດຍ. ຕົວນີ້ກໍຕີໃສ່ນີ້ເລີຍເນາະ ສະບາຍແລ້ວ ໂດຍ ຕົວນີ້ຕີໃສ່ແຜ່ນລົມເລີຍ. ເວລາເຈົ້າລັອກຕອນຄືນເດ້ຊະ ອັນຂັດໄວ້ຕອນອັນອັດເດ້ ຢູ່ໃສຊະ? ອັດບ່ອນນີ້. ເຮັດແລ້ວ? ຍັງບໍ່ໄດ້ເຮັດ. ຕ້ອງຕອກຂັດຕົວນີ້ອີກ. ໂດຍ ຫາກໍແລ້ວກິນນີ້. ຂັດຕົວນີ້ພ້ອມເນາະ. ຝັນເຫັນຈັບປືນໄປຫາຍິງນົກເນາະ. ໂດຍ. ປືນກໍງູ. ດຽວສົ່ງເມືອຍົກບອກເມຍກ່ອນ ເມຍມັກຊື້ເລກງູຢູ່ເນາະ. ໂດຍ. ວ່າບຸນກໍຊິໄປໃສ່ກ່ອນຈັກ 10 ພັນ 10 ພັນກໍໄດ້ 8 ແສນພຸ້ນໃດເນາະ. ມີສອງຮູບໍ່? ແມ່ນ. ເລກງູອະ ງູສອງຮູ. ດຽວຊິລອງສ່ຽງຈັກ 20 ພັນພີ່ນ້ອງເນາະ. ພໍໄດ້ລຸ້ນເລກງູ. ອ້າວເນາະ ໄມ້ນີ້ມາຄົບແລ້ວບໍ່? ໂດຍ ມາແລ້ວ ຄົບແລ້ວ. ແປ້ນຫຍັງກໍມາຄົບແລ້ວ? ໂດຍ. ອໍ ຖືວ່າຄົບໄປແລ້ວເນາະ. ມາມື້ເວັນນີ້ພີ່ນ້ອງເອີຍ ພວກໄມ້ຕອກຂອບຕາເນາະ. ບັດນີ້ກໍດຽວເຮົາຈັ່ງຖາມກັນວ່າ ຊ່າງມາເຮັດດຳເນີນການນີ້ ລາຄາຊ່າງເທົ່າໃດບັດນີ້ເນາະ ແລ້ວກະຂາດຫຍັງບັດນີ້. ມັນກໍຊິຂາດ ແລ້ວໂດຍ ໄມ້ຊະລາວົງກົບ ຫຼືວ່າຫຼັງຄາບໍ ພີ່ນ້ອງເນາະ ກໍຖາມກັນເບິ່ງບາດນີ້. ເຂົ້າຊິເອົາໄວ້ນີ້ບໍ່? ເອົາຂຶ້ນແລ້ວ. ໝອກຖືກໄດ໋ ຄຳປະໄວ້ນີ້. ໂດຍ. ສີໃໝ່ໆເລີຍເນາະ. ໂດຍ. ລົງມາຫາຈຸໄຟເດ້ນີ້ ຫາຈຸທາງນີ້. ໂດຍ. ຈຸອັນວ່າໃຫ້ມັນມີຄວັນຟືນຄວັນໄຟ ແບບວ່າຍຸງມັນຈັ່ງພາຍແດ່. ຈຸຟືນຈຸໄຟໄວ້ ແຕ່ວ່າບໍ່ຈຸອັນວ່າອັນທາງນັ້ນປານໃດນະ ໄປຈຸທາງນັ້ນ ໃຫ້ຄວັນມັນໄປທາງນັ້ນ. ບໍ່ສຽງວ່າໃຫ້ຈຸທາງນັ້ນ. ທາງນັ້ນບໍ່? ໂດຍ. ທາງນັ້ນກໍໄດ້ເນາະ ຄວັນມັນຈັ່ງລົງພຸ້ນເລີຍ. ໂດຍ. ແຄ່ເຮົາຈຸແບບວ່າໃຫ້ມັນມີຟືນມີໄຟຫັ້ນນະ. ໂດຍ. ເນາະ ຖືວ່າຈຸດທູບບອກເຈົ້າທີ່ຮຽບຮ້ອຍແລ້ວບໍ່? ຍັງບໍ່ໄດ້ໄປຊື້ຢູ່. ໂອ້ ດຽວໄປຊື້ຮ້ານຄ້າກ່ອນເນາະ. ໂດຍ. ຍັງມາຈຸດທູບບອກເພິ່ນ ນອນຄືນແລກ ໃຫ້ຝັນດີຢູ່ດີມີແຮງ ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າບໍ່ຮູ້ວ່າຊິຝັນດີຄືອັນວ່າອັນບ່ອນອັນນັ້ນຫຼືບໍ່ ບ່ອນເກົ່າຫຼືບໍ່ ພີ່ນ້ອງເອີຍ ທີ່ນັ້ນ ໂອ້ ຍອມຮັບ. ຊິຈຸບ່ອນນີ້ບໍ່ສຳບາຍແຮງ. ຈຸບ່ອນນີ້ກໍໄດ້ ຄັນເຈົ້າບໍ່ຄວັນ. ແບບທີມງານອ້າຍມາແລ້ວກະ ແບບຖຽງໄຟຢູ່ນີ້. ໂດຍ. ຢ້ານໜາວເດ້. ເນາະ ຈຸຟືນຈຸໄຟກ່ອນ. ຂຸດກ່ອນ ບໍ່ວ່າລາວຊິຂຸດ ຢ້ານລະເບີດ. ຮະ? ຢ້ານໝາກລະເບີດແຫຼະ. ຢ້ານມີໝາກລະເບີດບໍ່? ໂດຍ. ບໍ່ເຫຼືອແລ້ວຕິ ເບິດແລ້ວ. ຢ້ານວ່າຕ້ອງຂຸດກ່ອນແຫຼະ. ຢ້ານວ່າ ຕ້ອງລະເບີດຕຸ້ມ. ມີຢູ່ບໍ່ຄົນໃນບ້ານນີ້ກັບພໍ່ນີ້? ມີເດ້. ເອົາໄປສັບມັນນີ້ໄດ໋. ໂດຍ. ໄດ້ຕາຍຍ້ອນ. ບໍ່? ຄັນດັງໄຟບໍ່ໄດ້ສັບນີ້ ຢ້ານລະເບີດຫັ້ນແຫຼະ. ອໍ ເຮົາຕ້ອງຂຸດເບິ່ງກ່ອນ. ໂດຍ ຂຸດເບິ່ງກ່ອນ ເພື່ອຄວາມຊົວ. ໂດຍ. ອໍ ໂດຍ ໂດຍ ເພື່ອຄວາມຊົວວ່າມີໝາກລະເບີດບໍ່ຢູ່ໃນໃຕ້ດິນເນາະ. ໂດຍ. ອັນນີ້ຫຼັງຕຸບໂລດ ວ່າແມ່ນຈັກນະ ບໍ່ແມ່ນບໍ່? ຮາກໄມ້. ເອີ ເອີ ບໍ່ເຫັນຫຍັງກໍເຮັດຄືນແບບນີ້. ໂດຍ. ໂອ້ຍ ຢູ່ໃສກໍຕ້ອງເຮັດແບບນີ້ບໍ່? ໂດຍ. ດັງຢູ່ສວນຢູ່ໄຮ່ກໍເຮັດແບບນີ້ກ່ອນ. ຂຸດຢູ່ສວນຢູ່ຫຍັງກໍຕ້ອງຂຸດແບບນີ້ກ່ອນ. ໂດຍ. ອໍ ເພື່ອຕວດສອບວ່າມີລະເບີດບໍ່? ໂດຍ. ເພາະວ່າມັນເຄີຍມີເນາະ. ໂດຍ. ເຮົາຢ້ານໄປຈຸແລ້ວມັນຮ້ອນ ຢ້ານມັນແຕກຂຶ້ນມາ. ໂດຍ. ໂອ້ ສຳຫຼວດເບິ່ງພີ່ນ້ອງ ວິທີສຳຫຼວດ ຢ້ານວ່າພໍ້ລະເບີດອີ່ຫຍັງຫັ້ນແຫຼະ ຢ້ານມັນແຕກຕຸ້ມຂຶ້ນມາເນາະ ອັນຕະລາຍ. ຈຸຈັກສາມສີ່ດ້ວນໜຶ່ງກັນ ພໍດີ ມັນນັ້ນກໍໄດ້ລະພີ່ນ້ອງ. ມີຄວັນຟືນຄວັນໄຟ ທາງນັ້ນເພິ່ນກໍຈຸເດ້ນະ ທາງເຮືອນເພິ່ນຈຸຟືນຈຸໄຟ. ເບິ່ງນຳກັນວ່າຊິນອນຈັ່ງໃດຄືນແລກຄັບ. ເຈົ້າທີ່ເຈົ້າທາງຝັນດີກໍ ໂອ້ ຄືຢູ່ໄດ໋. ແປກແຕ່ວ່າມັນບໍ່ມີລົມມື້ນີ້ເນາະ. ໂດຍ. ປົກກະຕິມີລົມ ນີ້ບໍ່ມີລົມ. ແປກຢູ່ເດ້ພີ່ນ້ອງເອີຍ ແຕ່ເກົ່າ ໂອ້ຍ ຈອດ. ນີ້ລະກະເຮັດວຽກເຮັດອັນນັ້ນ ຊິໄປຊື້ທູບກ່ອນຈັ່ງໃດ ຈຸດທູບ. ໂດຍ. ບອກເຈົ້າທີ່ເຈົ້າທາງຢູ່ແລ້ວເນາະ. ໂດຍ. ຂໍເລກເດັດອີກເດ້. ຄັນບໍ່ໄດ້ມື້ນີ້ກໍເອົາມື້ໜ້າແຫຼະເນາະ. ໂດຍ. ເພາະວ່າເຮົານອນຄືນແລກເດ້ ຊິນອນຄືນແລກເດ້. ໂດຍ. ເພາະວ່າຄືນນັ້ນ ອັນວ່າຝັນເຫັນປືນແກັບນະ ຍັງບໍ່ທັນໄດ້ນອນຫັ້ນນະ. ໂດຍ. ແຕ່ຝັນຢູ່ໝ່ອງ ຈັກວ່າຝັນສົ່ງທ້າຍໝ່ອງເກົ່າບໍ່ຈັກເນາະ. ໂດຍ. ຈັກວ່າແມ່ນງວດທີສາມສົ່ງທ້າຍບໍ່ຈັກ. ໃສ່ເດ້ ຜ້າ ເອົາຢູ່ພີ້ຕໍ່ແລ້ວ ມື້ອື່ນຈັ່ງມາເອົາຕໍ່ໂຕນີ້ນະເນາະ. ມື້ອື່ນມື້ຮືນີ້ກໍເລກໄທໄດ໋ນີ້. ໂດຍ. ລອດຕະລີໄທເນາະ. ພື້ນນີ້ດັງ ໂດຍ ຄັກເດ້. ໄມ້ຫຍັງເກາະນີ້ນະ? ຈັກແມ່ນຫຍັງ ຫວຽດຊື້ແມ່ນຕົວນີ້. ຫວຽດນາມມັນຊື້. ມັນແມ່ນໄມ້ອັນຫຍັງ ອັນຢູຄາບໍ່? ແມ່ນບໍ່? ບໍ່ແມ່ນດອກເນາະ. ໄມ້ນີ້ຄືເຂົາຢາກເຮັດທູບ. ອໍ ໄມ້ເຮັດທູບບໍ່ນີ້ນະ? ແມ່ນ. ອໍ ລັກສະນະກົກມັນເປັນຈັ່ງໃດ? ກົກມັນກະມີດອກເດ້ ກົກມັນໃຫຍ່. ມີດອກ ໃຫຍ່ເດ້ກົກ. ສ່ຳເສົາຫັ້ນແຫຼະກົກມັນ. ໂດຍ. ແຕ່ບໍ່ຮູ້ວ່າໄມ້ນີ້ມັນເປັນຊື່ໄມ້ຫຍັງ? ບໍ່ຮູ້ຊື່ແຫຼະໄມ້ນີ້. ໂດຍ. ແຕ່ວ່າເອົາມາຈູ່ໄຟນີ້ມັນຕິດຄັກເນາະ. ໂດຍ. ມັນແຫ້ງໄວເດ້ໄຟໄມ້ຕົວນີ້. ອັນນີ້ມັນເປັນເສດແບບເພິ່ນຖິ້ມແບບໃດ ເຮົາຈັ່ງໄປເອົາມາຈູ່ຟືນຈູ່ໄຟນີ້? ເຂົາເອົາກາບມັນບໍ່? ໂດຍ ເຂົາເອົາແກ່ນມັນ ແກ່ນມັນຢູ່ແຄມນັ້ນແຫຼະ ແກ່ນ. ໂອ້ ຢູ່ ມັນບໍ່ໄດ້ຢູ່ເດ້ ທາງ ທາງກາງ ກາງນີ້ບໍ່ໄດ້ຢູ່. ເອົາ ໄມ້ນີ້ແກ່ນມັນຊິຢູ່ອັນນີ້ບໍ່ ຢູ່ນອກ? ແມ່ນ. ອໍ ທາງກາງນີ້ເປັນໄມ້ທີ່ວ່າເນື້ອອ່ອນ. ໂດຍ. ແກ່ນມັນເຂົາຂາຍແພງ. ໂດຍ ຂາຍແກ່ນ. ເປັນປະເພດໄມ້ເນື້ອອ່ອນເນາະ. ແກ່ນນີ້ແມ່ນແບບວ່າໂອບນອກນະ ໂຕນີ້ແມ່ນເຮັດຫຍັງບໍ່ໄດ້ ໂດຍ ຖິ້ມໂຕນີ້ ແລ້ວເຮົາກໍໄປເກັບມາເຮັດຟືນດັງໄຟ ເປັນເນື້ອອ່ອນຢູ່ໃນກາງ. ບໍ່ໄດ້ເກັບກໍຫວຽດຈູດຖິ້ມໝົດ ຈູດຖິ້ມຊື່ ໂດຍ. ເຮົາບໍ່ມີຟືນ ເຮົາກໍຕ້ອງໄປເກັບເອົາເນາະ. ໂດຍ. ອື່ນຈັ່ງເກັບໃຫ້ມັນເປັນລະບຽບຮຽບຮ້ອຍ. ມື້ນີ້ຈຸຟືນຈຸໄຟກ່ອນພີ່ນ້ອງເອີຍເນາະ ຈຸໄຟດັງກ່ອນ ພໍໄດ້ອຸ່ນເຮືອນ ນອນຄືນແລກ ອຸ່ນຊຸຍໆແລ້ວນີ້. ລູກຊາຍລາວກໍຫຼິ້ນລົດຢູ່ເນາະ. ໂດຍ. ມັນກໍຊິກວ້າງກວ່າຕົວເກົ່າເນາະ. ໂດຍ ກວ້າງ ກວ້າງຕົວເກົ່າ ແລ້ວກະຊິດີກວ່າຕົວເກົ່າຫຼາຍ. ມັນມີຝາກະຈາດ ແລ້ວກະຫຼັງຄາບໍ່ຮົ່ວ ໂຕນີ້ຫຼັງຄາໃໝ່ ດີກວ່າເກົ່າໂຕນີ້. ເຢັນຈ້ອຍໆ ພີ່ນ້ອງເອີຍ ອາກາດໜາວ. ເອົາ ໃຫ້ລາວດັງໄຟກ່ອນພີ່ນ້ອງເອີຍ ບໍ່ໄດ້ມີຄວັນຟືນຄວັນໄຟໄດ໋ ຢູ່ໃກ້ແຄມປ່າຊ້ຳ ຕອນຄ່ຳຕອນຄືນ ພໍເສືອບໍ່ອອກມາເນາະ. ໂດຍ. ນອນມັນກໍຊິຫຼັບ ເສືອດຶງອອກ ໂອ້ຍ ບໍ່ໄດ້ເດ້. ພໍເສືອມັນອອກມານີ້ ບໍ່ ແຕ່ກີ້ຫັ້ນແມ່ນອີ່ຫຼີເດ້ ເສືອນີ້ ມີບໍ່? ມີແຫຼະ. ໂອ້ ເຂົາແຕ່ກີ້ເຂົາຕັ້ງເຮືອນ ໂອ້ ເສົາຊັ້ນຊ່ຳນີ້ເຂົາບໍ່ໄດ້ຕັ້ງ. ແຕ່ກີ້ຫັ້ນ ເຂົານອນກະເຂົາເຮັດເປັນ ເອົາດາບ ເຮັດຄືດາບຫັ້ນແຫຼະ. ເຮັດແບບໃກ້ໆແຄມທາງ ຢ້ານເສືອເຂົ້າ ຢ້ານເສືອຂຶ້ນມາ. ແມ່ນ ຂ້ອຍກໍໄດ້ຍິນຜູ້ເຖົ້າ ລຸງປູ່ເລົ່າໃຫ້ຟັງ. ອໍ ພຸ້ນເດ້ ໄຟຫຍັງຊັ້ນນະ ແມ່ນໄຟກ້ານເສືອບໍ່? ໄປຫາກ້ານນົກກ້ານໜູໄດ້ຫັ້ນເນາະ. ໂດຍ. ເລີ່ມຫາກ້ານແລ້ວພີ່ນ້ອງເອີຍ. ໄປຊັ້ນເນາະ ບ່າວບຸນກໍຊິໄປແລ້ວບາດນີ້. ຂ້າສຶກໂຈມຕີອີກແລ້ວ ກິນໝາກຂາມພີ່ນ້ອງເອີຍ. ໂດຍ. ເນາະ ໃຫ້ທາງເຈືອງເພິ່ນຈຸຟືນຈຸໄຟກ່ອນ ມື້ອື່ນຈັ່ງມາພົບພໍ້ກັນໃໝ່ເນາະ. ມື້ນີ້ລາວກໍຍ້າຍມາຄືນແລກພີ່ນ້ອງເອີຍ ຖືວ່າຍັງບໍ່ທັນຮູ້ຊ້ຳວ່າຊິຫຼັບຝັນດີ ຫຼືວ່າຝັນຮ້າຍພີ່ນ້ອງເອີຍເນາະ. ຕ້ອງນອນເບິ່ງກ່ອນ ຊິອຸ່ນດີບໍ່ ຫຼືວ່າຈັ່ງໃດເນາະ. ແຕ່ຊິອຸ່ນຢູ່ດອກ ຜ້າຫົ່ມຜືນໃໝ່ໂຕໆ ເອົາຊຽງມາໃຫ້ພີ່ນ້ອງເອີຍ. ທີ່ນອນກໍນຸ້ມໆຊ້ຳເນາະ. ໂດຍ. ຍັງບໍ່ເຄີຍນອນຈັກເທື່ອຈັກບໍ່? ບໍ່ເຄີຍ. ທີ່ນອນໃໝ່ໆນຸ້ມໆເນາະ. ໂດຍ. ເອົາສຸມໄຟ ເປັນຄ່ຳຄືນແລກທີ່ຈະໄດ້ນອນເຝົ້າກອງໄຟເນາະ. ມັນກໍງຽບສະຫງັດດີພີ່ນ້ອງ ຢູ່ຊາຍແຄມປ່ານີ້ເນາະ. ນີ້ກໍບໍ່ຖືວ່າແຄມໄກໝູ່ນະ ແບບແຄມທີ່ວ່າບໍ່ມີເຮືອນຄົນຊົງໆນີ້ນະເນາະ. ນີ້ຊິຈຸໄຟກ່ອນເນາະ. ໄປຊະ ຈັ່ງໃດກໍຈຸໄຟເດີເຈົ້າເດີ. ໂດຍ. ດຽວໄປກ່ອນ ຂ້າສຶກໂຈມຕີແລ້ວພີ່ນ້ອງ ກິນໝາກຂາມເນາະ. ໂດຍ. ໄປ ສະບາຍດີ ສະບາຍດີ ສະບາຍດີ. ມື້ອື່ນຈັ່ງຫາຊື້ຂອງ ໂດຍ ຢູ່ຂອງກິນມາຕ້ອນຮັບ. ມື້ນີ້ລາວມີລາບໝູຢູ່ມື້ນີ້ເນາະ. ໂດຍ. ຢ້ານບູດໄດ໋ພີ່ນ້ອງ. ຂາໝູໂຕບັກໃຫຍ່ເນາະ. ຈ້ຳຜີພີ່ນ້ອງເອີຍ. ໄປໆ ນອນເດີ. ສະບາຍດີ ສະບາຍດີເນາະ. ໄປໆ ພີ່ນ້ອງເອີຍ ໂອ້ຍ ໜາວແລ້ວ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະລຳລາແດ່ເດີພີ່ນ້ອງເອີຍ. ພົບເຈີກັນໃໝ່. ຂອບຄຸນ ຂອບຄຸນໃຫ້ພີ່ນ້ອງ FC ທີ່ເຂົ້າຕິດຕາມຮັບຊົມເນາະ. ໄປແລ້ວ ບາຍບາຍ ສະບາຍດີ ໜາວ.